ສະບາຍດີພີ່ນ້ອງປ້ອງປາຍ. ຊຸມຊົນຂອງບ້ານແກ້ງໂຄນເດີພີ່ນ້ອງປ້ອງປາຍ. ເປັນ ນີ້ຄືວ່າສາມັກຄີ ບ້ານຕໍ່ບ້ານ ເຫັນບໍ່? ນີ້ຄືວ່າເພິ່ນເຮັດນີ້ ເພິ່ນ ຊຸມຊົນເພິ່ນ ເພິ່ນເຮັດເອງ ບໍ່ມີງົບປະມານຈາກໃສ. ບ້ານແກ້ງໂຄນມີເງິນນະ. ເອີ ບ້ານແກ້ງໂຄນນີ້ມີແຕ່ຄົນລວຍວ່າຊັ້ນ. ບໍ່ວ່າບໍ່ລວຍຈະໄດ້ເຮັດທາງເອງບາງທີນະ. ບ້ານອື່ນນີ້ເຂົາຂໍງົບຈາກພຸ້ນຈາກພີ້ ເພິ່ນ ໂອ້ຍ ບໍ່ຕ້ອງ ເພິ່ນວ່າ. ແຕ່ໃຜຊິອຸດໜູນຈຸນເຈືອເຜື່ອແຜ່ກະຕິດຕໍ່ມາໃຫ້ເດີ ອຸດໜູນ ເພາະວ່າຄຳວ່າເຮັດທາງຫັ້ນ ມັນໄດ້ບຸນຢູ່ແລ້ວພີ່ນ້ອງ. ເຮັດທາງ ເຮັດສາລາ ຫຼືວ່າເຮັດໂຮງຮຽນ ໃຫ້ຄົນຢຽບຄົນຍ່າງນີ້ ໂອ້ຍ ໄດ້ບຸນ ໄດ້ທັງບຸນກຸສົນນັ້ນແຫຼະ ໄດ້ທັງບຸນກຸສົນ. ຈັ່ງໃດກໍຝາກກົດໄລກົດແຊເດີ ພີ່ນ້ອງປ້ອງປາຍ ທັງແຟນເພຈກໍຄຳບູທອງອິນ ທັງຢູທູບກໍຄຳບູບ້ານນາ ພີ່ນ້ອງ. ນີ້ກໍບ້ານນີ້ຄືບ້ານເກີດຂອງຂ້າພະເຈົ້າເອງ. ຫົນທາງເພິ່ນກໍ ໂອ້ ເພິ່ນເຮັດມາຫຼາຍແມັດແລ້ວເດ້ນີ້ ນະພີ່ນ້ອງ. ນີ້ກໍແລ້ວແຫຼະ ເພິ່ນຍັງບໍ່ທັນໃຫ້ທ່ຽວ. ຄົນບໍ່ໃຫ້ທ່ຽວ ເພິ່ນໃຫ້ແຕ່ງົວທ່ຽວ ຄອຍຕີນງົວໄປແຖບເລີຍ. ນີ້ເຄື່ອງໝູ່ຕົວນີ້ກໍເພເດ້ ເພິ່ນວ່າຫຍັງລະ ຫັກ. ກໍເລີຍຈະສະໜັບສະໜູນເດີພີ່ນ້ອງ ເພາະວ່າທາງນີ້ ໂອ້ ໄກເດ້. ໂອ້ ຂະໜາດພໍ່ບ້ານຍັງເຫັນເອງ. ຄຳວ່າເຮັດທາງໄດ້ບຸນພີ່ນ້ອງ ຊ່ອຍເຫຼືອເກື້ອກູນກັນ. ເປັນ ເຂົາເອີ້ນວ່າເປັນຊຸມຊົນ ຈາກເຫື່ອແຮງເພິ່ນເຮັດ. ໄດ້ກໍກົດໄລກົດແຊເດີພີ່ນ້ອງ. ໄປ ເອີ ນີ້ຫົວໜ້າຊ່າງນີ້ ແລ້ວເພິ່ນວ່າ ດູເຮັດກໍດູໄດ້ ດູໄຂ້ກໍດູຕາຍ. ຂະໜາດພໍ່ບ້ານເອງຍັງເປັນຄົນສຸກ ລາວກໍເປັນພໍ່ບ້ານມາຫຼາຍສະໄໝ. ມີເຄື່ອງໂມ່ກໍຊ່ອຍແຮງ ມີເຄື່ອງໂມ່ກໍລຳບາກແດ່. ໄດ້ກໍກົດໄລກົດແຊເດີພີ່ນ້ອງປ້ອງປາຍ. ຄອບຄົວໃດບໍ່ໄດ້ເຮັດກໍເກັບເຮືອນໜຶ່ງ 500,000 ຜູ້ໃດມາເຕັມມື້ກໍຊິບໍ່ເກັບ ຜູ້ໃດມາເຄິ່ງມື້ກໍເກັບ 150,000 150,000 ເງິນກີບເດ້ພີ່ນ້ອງ ບໍ່ແມ່ນເງິນບາດ. ຖ້າເປັນເງິນບາດກໍຊິຈຸກ. ບາງຄົນກໍຊິໃຫ້ລູກມາເຮັດ ບາງຄົນກໍຊິໃຫ້ພໍ່ມັນມາ. ເຂົາເອີ້ນວ່າຊຸມຊົນຂອງປະເທດລາວເດີພີ່ນ້ອງ. ເອີ ເພິ່ນກໍ ບ້ານໃດພ້ອມພຽງເຮັດນາ ຫຼືວ່າບ້ານໃດທີ່ສາມັກຄີ ມັນກໍຢູ່ໄດ້ ຫຼືວ່າໄປໄດ້. ແຕ່ໝູ່ບ້ານໃດບໍ່ສາມັກຄີກໍ ມັນກໍຊິບໍ່ອອກມາເປັນແນວນີ້ເດີພີ່ນ້ອງເດີ. ຈັ່ງໃດກໍກົດໄລກົດແຊເດີພີ່ນ້ອງປ້ອງປາຍ. ມັກຄລິບນີ້ ນີ້ນະ ບ້ານເມືອງໃດທີ່ພັດທະນາກໍຊິຊຸມເຫຼືອເກື້ອຈູນກັນ ເຜື່ອແຜ່. ອັນໃດບໍ່ພັດທະນາກໍຄືວ່ານີ້ ນີ້ກໍເປັນງົບຂອງຊາວບ້ານລ້ວນໆ ບໍ່ໄດ້ ເຂົາເອີ້ນວ່າຈັ່ງໃດ ເກັບມາຈາກລັດຖະບານ ຫຼືວ່າ ຂອງແຮງງານອື່ນ ໃຜຊິສະໜັບສະໜູນກໍສະໜັບສະໜູນໄດ້ ເພາະວ່າການເຮັດທາງມັນກໍຄືການເຮັດບຸນຄົນທ່ຽວ ໄດ້ບຸນເດີພີ່ນ້ອງ. ເອົາຂຶ້ນເທິງ ຊິເປັນພວກ ເອີ້ນວ່າຈັ່ງໃດນະ ພວກແຂງແຮງ ພວກແຂງແຮງກໍສວນທີ່ດິນ. ໄປໃສແລ້ວພໍ່ບ້ານ? ໂອ້ ໂຟມຈັກອັນໂຟມ? ເພທັງສອງເລີຍບໍ່? ໂອ້ ໄອ້ນີ້ບໍ່ໜ້າໄປຕັດອອກເບິດເນາະ ໃຫ້ມັນເປື່ອຍສ່ຳໜຶ່ງມັນຈັ່ງບໍ່ຮ້ອນ ເອົາເບິ່ງຮ້ອນເດີ. ບໍ່ ເອົາວ່າບໍ່ໃຫ້ເຖິງສາຍໄຟມັນຊິດອອກ ປານຊະນີ້ ມັນໄປກຸມກະຢ່າມັນ ບໍ່ມັນຖືກຫຼັງເຮືອນເພາະ ຈັ່ງບໍ່ນັ້ນ ມັນຫົ່ມ. ເຕົາອອກເບິດນີ້ຢູ່ບໍ່ໄດ້ເດ້ນີ້ ຮ້ອນເດ້ ແມ່ນບໍ່ລະ? ທຳມະຊາດດີເດ້ນະ. ນີ້ຄຸ້ມນີ້ຈັກຫຼັງຄາເຮືອນນີ້? ໄດ້ວ່າ 15 ຫຼັງຄາ. ໂອ້ຍ ບໍ່ແລ້ວດອກ ຄົນເນາະ. ເນາະ ບໍ່ ມັນກໍ ອີກຢ່າງມັນກໍຜູ້ຊາຍຫຼາຍ ກຸ່ມເຈົ້າຜູ້ຊາຍຫຼາຍ ນີ້ຜູ້ຍິງຫຼາຍ ບໍ່ຫຼາຍ ແຕ່ວ່າມັນບັກເຖິກເຕັມທີ່ບໍ່ຫຼາຍ. ນະ ແຖວບ້ານຄືກັນແຫຼະ ບາງໝູ່ ບາງກຸ່ມໝູ່ວ່າເອົາໄປກ່ອຍຢູ່ໃນຫັ້ນ ກ່ອຍຈະຄົນບໍ່ໄດ້. ກ່ອຍອາຫານແລ້ວ ຖ້າແຕກໄວ້ຫັ້ນ ບໍ່ໄດ້ ມັນຄືເຄື່ອງໂມ່. ແມ່ນແຫຼະ ນີ້ລະອຽດ. ເຄື່ອງໂມ່ຫັ້ນນີ້ລະອຽດກວ່າກັນ. ໂອ້ ມັນກໍໜາຢູ່ເນາະ. ຄົນ ຢ່າງເຈົ້າຄົນ ມັນຄົນບໍ່ໄດ້. ຄົນບໍ່ໄດ້ ມັນບໍ່ລົງຖົງພື້ນເນາະ. ໝຸ່ນບໍ່ເດີວ່າຊັ້ນເນາະ ຄົນເຮືອນໄດ້ບັງເນາະ. ໂອ້ ແມ່ນ. ໂອ້ຍ ເວົ້າຊັ້ນບໍ່ຖືກດອກ ເຂົາວ່າບໍ່ ວ່າບໍ່ທ່ຽວເຮັດ ມັນກໍບ້ານດຽວກັນນັ້ນແຫຼະ ກໍມີໜ້າມີຕາຕໍ່ບ້ານເມືອງເຈົ້າແຫຼະ. ກໍຄືວ່າແຫຼະ ມີທຸກບ້ານເລີຍເນາະ. ໂອ້ ກໍດີຊັ້ນນະ. ໂອ້ ເຕີມນ້ຳ. ຍ້າຍປຸ້ຍໄປຍັງ ຍ້າຍປຸ້ຍມາພີ້ ມັນຈະບໍ່ໄປ. ລູກໃຜ ລູກໄອ້ຈວນບໍ່? ໄປ ເຈົ້າກໍຍ້າຍປຸ້ຍມາຊິ ມັນຈະບໍ່ໄປ. ໄອ້ຈວນມີລູກນ້ອຍຂະໜາດນີ້. ລູກຊາຍຫຼານ. ໂອ້ ບໍ່ໄດ້ລູກ ບໍ່ໄດ້ ແມ່ເພື່ອນມາ ເພື່ອນຍ້າຍມາອີກນີ້ ປຸ້ຍຫັ້ນ ບໍ່ໄປ. ມີເຄື່ອງໂມ່ກໍດີ ຈັ່ງຊີ້ກໍຊິບໍ່ເມື່ອຍຫຼາຍດອກ ມັນແຕ່ໃຊ້ເວລາເນາະ ມັນລະອຽດເນາະ ປັ່ນກໍຊິໄດ້. ໂອ້ ແມ່ນແຫຼະ. ເມື່ອຍ ແຕ່ວ່າພໍເຮົາຊິໃຊ້ຫຼາຍເກີນໄປກໍບໍ່ໄດ້ເນາະ ມັນພໍດີສ່ຳ ໄປຫຼາຍເກີນກໍບໍ່ໄດ້ ແມ່ນ. ສາຍໄຟຄືບໍ່ເອົາຂຶ້ນໄປພາກພຸ້ນ? ບໍ່ ເອີຍ ພໍ່ບ້ານມາແລ້ວ ພໍ່ບ້ານມາແລ້ວ ຮະ. ອີຫຍັງ? ອີຫຍັງແຕກ? ໄຟຊິມາປິດຢູ່ນະ ປິດໄຟ ແລ້ວວ່າເຂົາຈະປິດໄຟເດີ ເປັນຫຍັງ? ໝຸນບໍ່ໄດ້ໄຫຼ ມັນບໍ່ເຄີຍໃຊ້ເລີຍ. ໂອ້ຍ ກະໂຟມຕາຍກະຊິໄປຍາກຫຍັງ ກະເກັບເງິນລູກບ້ານເດ້ ວ່າໂຟມເພາະວ່າຕາຍ ຕາຍເພາະເອົາເຮັດນີ້. ໂອ້ຍ ມັນຫັກກະດິ ຫັກແລ້ວ. ໂອ້ຍ ສ່ຽວເປ້ເຈົ້າເຮັດຫັກເລີຍ. ບໍ່ ສ່ຽວເປ້ກັບສ່ຽວຈິດເຈົ້າເຮັດ ບໍ່ມີໃຜດອກ. ເຫຼັກມັນບາງ ເຫຼັກຫັ້ນ. ນັ້ນແຫຼະ ຊື້ມາຖືກເກີນ. ໂອ້ ບໍ່ເປັນຫຍັງ ເຂົາຈອດໄດ້ ບໍ່ເປັນຫຍັງ. ບໍ່ ໄປຈອດມາເຮັດ ບໍ່ເປັນຫຍັງ ນີ້ໃຜຈອດໄດ້ ໃຫ້ເຂົາໄປຈອດຕົວນັ້ນ. ເຂົາວ່າປີນີ້ເປັນພໍ່ບ້ານ ຫົວຍິ່ງໂຫຼນໄປກວ່າເກົ່າ ຜົມບໍ່ໂປ່ງຈັກດີເນາະ. ໂອ້ ບໍ່ ໄປຈອດໂລດ ເປັນຫຍັງນີ້. ໄປຈອດໂລດ ໃຜຈອດເປັນ ກໍໄປຈອດເລີຍ. ເອົາເຄື່ອງຈອດມາໂລດເດີ. ໂອ້ ຕູ້ຈອດມາໂລດແຫຼະ ຕູ້ຈອດມາໂລດ ຄາວດຽວຈອດ. ໂອ້ ເປັນຫຍັງ. ໂອ້ຍ ນີ້ກໍຊ່າງນີ້ ຊ່າງຈິດນີ້. ໃຜກໍຈອດໄດ້. ນີ້ກໍມີຕູ້ ມັນສວນກາງເດີ. ເປັນຫຼັງເຕົາ. ໂອ້ຍ ກິນເປັດມື້ຄືນ ມື້ຄືນກໍບໍ່ເອີ້ນເດ້ພໍ່ບ້ານ. ເຮີ້ຍ ພໍ່ບ້ານ ໝໍນີ້ກິນເປັດກໍບໍ່ເອີ້ນເຮີ້ຍ. ມື້ສອດເອົາໄດ້ນີ້ ບໍ່ມີກາເຟກິນນີ້. ແຊບ ແຊບບໍ່ໄດ້ເຫຼົ້າຫະ? ແຊບບໍ່? ແຊບບໍ່? ບໍ່ນະ ເຫຼົ້າຫັ້ນແຊບບໍ່ໄດ້ເຫຼົ້າຫະ? ເອົາອີກເດ້ ບໍ່ເວົ້າເລື່ອງເມຍ ແຊບບໍ່ໄດ້ເຫຼົ້າຫະ? ຮະ? ແຊບ ແຊບ. ແຕ່ວ່າເຫຼົ້າມາຈາກໃສນີ້? ແຊບ ໂອ້ ບໍ່ນະ ເຫຼົ້າມາຈາກໃສນີ້? ຮະ? ໝູແຫວນຄັບ ມານຳລຸງແຫວນບໍ? ບໍ່ນະ ເຫຼົ້າອູ່ຫຼຽມ ລາວຕົ້ມ. ວ່ານ້ຳດື່ມແຫວນຄັບເນາະ. ເຢັນໃຫ້ພໍ່ບ້ານຕິ ມັນຫຼາຍນີ້. ມີນ້ຳຫອມໜຶ່ງ ໄປໂຮງຮຽນ. ແລ້ວຮຽບຮ້ອຍແລ້ວຫວາ ວຽກງານ. ຕັ້ງແຕ່ເປັນພໍ່ບ້ານນີ້ ຫົວເຖີຂຶ້ນຫຼາຍເຕີບເນາະ. ນະ ແລ້ວວຽກງານ. ຍັງ. ເບິ່ງ ເບິ່ງຊິເວົ້າ ເອົາມາ ເດີ ພໍ່ບ້ານຫົວລ້ານ. ກໍບໍ່ເວົ້າໂລດແລ້ວນີ້ ເອົາ ຄືຈະຖ່າຍຂ້ອຍຈະນີ້. ບໍ່ ຫົວລະລ້ານນີ້ພໍ່ບ້ານເດ້ນີ້. ເດີ ອັນພໍ່ບ້ານ ພໍ່ບ້ານບໍ່ໃສ່ຫົວລະລ້ານນີ້ ເພາະມັນ ແມ່ນ ພໍ່ບ້ານນີ້ ຫົວລະລ້ານ ແມ່ນ ນີ້. ໄມ້ມັນຕ້ອງຢູ່ກາງ. ໝໍນີ້ກໍບໍ່ຈິດໃຈນີ້. ເບິ່ງ ເບິ່ງເດີພີ່ນ້ອງເອີຍ ກຳລັງສ້າງທາງນີ້ ພໍ່ບ້ານບໍ່ໃສ່ຫົວລະລ້ານ. ນີ້ແຫຼະ ເຂົາເອີ້ນວ່າຊຸມຊົນ ພະນຸ ອໍ ມັນນ້ອຍໂພດ ແຕ່ນີ້ໃຫຍ່ ໃສ່ໃຫຍ່ໆແດ່ ມັນນ້ອຍ. ນ້ອຍຫຍັງ ໜ້າບ້ານເພິ່ນຜູ້ດຽວ. ໂອ້ຍ ມັນເວລາຝົນຕົກ ມັນກໍຊິບໍ່ໄຫຼມາຈາກພຸ້ນເນາະ. ນີ້ໜຶ່ງຫັ້ນ ນີ້ໜຶ່ງຫັ້ນໜຶ່ງ ຈັກອັນ ສາມ. ຢ້ານມັນຕົກຫຼົ່ນຂອງເຈົ້າຫັ້ນເນາະ. ໄປບອກສາມມັນ. ອັນນີ້ ນີ້ ພໍ່ບ້ານ ມັນຈັ່ງຊີ້ກໍໃຫ້ເຂົາເທເດີ ນີ້ຂອງພໍ່ບ້ານ. ໂອ້ ຊິບໍ່ໃຫ້ມີຈັກດີເວີຍ. ພໍ່ບ້ານເດີ ໃຜຈອດເປັນນີ້ ຊິເວົ້າເຄື່ອງບໍ່ເປັນມາຈອດນີ້. ບໍ່ຍາກນະ ຈິດ ນີ້ເດ້ ຫົວໜ້າຈິດໃຈນີ້ກໍຈອດໄດ້ ເອົາມາໂລດເດ້ນີ້ ມີທູບມາຈອດເຂົາເດ້. ບ້ານຂ້ານີ້ກໍມາແຫ້ງມາດີ ເຂົາເຮັດເບິດມື້ບ້ານນີ້. ບໍ່ໄດ້ ກໍບໍ່ຂຶ້ນ. ໂອ້ຍ ໃຫຍ່ກໍນ້ອງມີຕຣອງ ໃຫຍ່ກໍນ້ອງໃຫຍ່ເຮັດບໍ່? ຂຶ້ນ ຂຶ້ນໄດ້ແລ້ວໄມ້ຫັ້ນ ວ່ານະ ລົດຊິກິນໄມ້ເງິນ. ມັນດີລູກໂຕຢູ່ນີ້. ໂອ້ຍ ເນາະ ໄປ ເດີນໃຫ້ຮອດໜ້າບ້ານ. ເພື່ອນມັນແຫ້ງເນາະ ເພື່ອນເນາະ. ອ້າວ ຕູ້ຈອດມາຈອດຄາວດຽວກໍໄດ້ດອກ ຍາກຫຍັງ. ຂະໜາດພໍ່ບ້ານຍັງຕ້ອງເຂັນເບິ່ງຕິ ລູກບ້ານ ເຮັດໃຫ້ລູກບ້ານພູມໃຈເດ້ນີ້. ເຮັດພໍ່ບ້ານ. ໂອ້ ປູນມັນກັນແມ່ນ. ປູນເຮົາມີເກີບ ຄືປີກາຍມັນກໍເມື່ອຈົນຍ່າງຊິບໍ່ຫຼາຍອີກ ມັນພໍເບິດ ເປັນຫຼັກຕົ້ນແດງໆ ແດງໆ ປ້າໆ. ປັ້ນເດ້ຄັກເນາະ ໂອ້. ແຕ່ອີມັນບໍ່ຫຼາຍ ມັນຊິໃຊ້ກັນເອງ ແຫ່ໜ້ອຍໄປໜ້ອຍໜຶ່ງຫວາ. ອັນນີ້ລະວ່າເຫັນວ່າມັນເພີ່ມ ມັນກໍເລີຍເນາະ. ໂອ້ ເຫັນຂີ່ລົດເຂົ້າມາແຕ່ເຊົ້າພຸ້ນ ໄປຕາຫາໃຜຂ້ອຍວ່າ ໂອ້ຍ ໄປຫ້າງເຮົາບໍ່ຕົວນັ້ນ ໂອ້ຍ ເຕະຫຳແຕກບໍ່. ໂອ້ຍ ເຕະຫຳແຕກ ບໍ່ໄດ້ໄປເຜົານາເດີ ໄປໄດ້ຢູ່ນາເພິ່ນ ບໍ່ເສຍເດີ ບໍ່ງົວຄວາຍ. ອີຫຍັງສ່ຽວ ເຈົ້າໄປເອົາໃຈວ່າມັນຫັກນະ ກະຈອດ. ອີຫຍັງ ໄດ້ຍິນປະກາດອີຫຍັງ ເຂົາລັກບັກມ່ວງພໍ່ບ້ານບໍ່? ໂອ້ ມັນເຮັດອີ່ຫຼີເວີຍ. ອັນນີ້ຫັ້ນ ເຂົາລັກບັກມ່ວງພໍ່ບ້ານເດ້ ວ່າຈັ່ງໃດ? ລູກເອີຍ ສີລູກເອັນຕີກັນ. ວ່າຈັ່ງຊັ້ນ. ບໍ່ ໄດ້ຍິນເກີດໃຫຍ່ເດີ. ຕີກັນແບບໃດວະ? ໂອ້ຍ ບໍ່ໄດ້ນະ. ບໍ່ ໄປຈະເວົ້າເຖິງນະ ເວົ້າ ໂອ້ຍ. ເອົາຄ້ອນນີ້ ເອົາຄ້ອນນີ້ ນີ້ ນີ້ ອັນນະ ເອົາເຄື່ອງມາໃຫ້ນະ ຫົວໜ້າຈິດນີ້ຈອດກໍແລ້ວໂລດ. ນີ້ຄ້ອນນີ້ ແລ້ວກໍໃຫ້ມັນຊິລົ້ມ. ໂອ້ ຈິດ ອັນພໍ່ບຸນສີເວົ້າວ່າ ຄືເຫັນເຂົາລູກແກ້ວ ແກ້ວດວງຕີກັນ ພໍ່ບຸນສີວ່າ ແກ້ວດວງ. ຕີແບບໃດ? ຕີກາງຄືນບໍ່? ແກ້ວດວງອັນບັນ. ຮະ? ຕີກັນໃນໝູ່ບໍ່? ລາວກໍບໍ່ ເຂົາເຈົ້າກໍບໍ່ມີລູກ ທ່ານນີ້ກໍບໍ່ມີລູກຫັ້ນນະ. ອໍ ຄຳຫຍອກກັນ ຄຳຫຍອກກັນ ເຂົາບໍ່ມີລູກ ວ່າລູກເຂົາຕີກັນ. ເຈົ້າ ນີ້ ອັນບ້ານນ້ອງຫົວກັບບ້ານໂຄນມີເລື່ອງກັນນະ. ລູກແກ້ວດວງກັບລູກໝໍແອນຕີກັນ. ວ່າເຂົາຈະຕີເດ້ກັບເຂົາເວີຍ ເອົາແຮງ. ແກ້ວດວງ ຖ້າວ່າກູບໍ່ມີລູກເທື່ອເດ້. ລາວກໍຕາຍບໍ່ໄດ້ ເພາະຜູ້ສີເປັນຄົນເວົ້າເດີ. ວ່າ ເຮົາໄດ້ເວົ້ານຳລາວ ອັນນີ້ເຂົາຊິເວົ້າກັນ ອັນລູກໝໍແກ້ວດວງກັບລູກໝໍແອນຕີກັນ. ກໍຄຳດຽວຕ້ອງມີຢູ່ເນາະ. ໄອ້ສ່ວນຫຼາຍຫັ້ນທີ່ບໍ່ມີນີ້ ເປັນບໍ່ຜູ້ຊາຍຫຼືເປັນຜູ້ຍິງ ທີ່ເຂົາບໍ່ມີລູກ? ຜູ້ຍິງ. ວ່າຊັ້ນ. ຜູ້ຍິງ ຜູ້ຊາຍເຮົານີ້ໄດ້ຕະຫຼອດ. ມາ ຜູ້ຍິງ ແນ່ ຜູ້ຍິງເຄື່ອງບໍ່ດີເດ້ ວ່າຈັ່ງໃດ? ຜູ້ຍິງເຂົາມຸດລູກເຂົາມັນອັນບໍ່ນີ້ວ່າ. ຮະ? ມັນ 40 ເລື່ອງມັນກໍບໍ່ເຫັນວ່າ ຜູ້ຊາຍນີ້ແມ່ ສັ່ງໄປອຸດໜູນນີ້ໄປເອົາເດັກນ້ອຍກໍໄດ້ລູກ ໄດ້ບໍ່? ວ່າ ໄດ້. ວ່າຊັ້ນ. ແນ່ ມັນຢູ່ທີ່ຜູ້ຍິງ. ຢູ່ທີ່ຜູ້ຍິງເນາະ. ຜູ້ຍິງນີ້ຫຼາຍກວ່າຜູ້ຊາຍບໍ່ລະ? ຜູ້ຊາຍຄົນດຽວນີ້ທຳໃຫ້ໄດ້ລູກນີ້ 20 ຄົນກໍໄດ້. ວ່າທີ່ກົດໝາຍບ້ານເຮົານີ້ ທີ່ວ່າຖືກກໍວ່າຖືກບໍ່ແມ່ນ ບໍ່ຖືກບໍ່ແມ່ນ ເປັນກົດໝາຍພວກຕາເວັນອອກກາງ ຜູ້ຊາຍມີເມຍເປັນ 10 ຄົນພຸ້ນນະ. ອັນນີ້ຜົມເຂົ້າໃຈວ່າຜູ້ຊາຍນີ້ທຳໃຫ້ມີລູກຫຼາຍຄົນໄດ້. ຜູ້ຍິງນີ້ຖ້າເອົາຜົວຜູ້ດຽວກໍໄດ້ສ່ຳນັ້ນແຫຼະ ສ່ຳຫ້າແຫຼະ. ຂະໜາດຊິວ່າໃຫ້ເອົາຫຼາຍໆຄົນເນາະ ມັນຈັ່ງໄດ້ປຽບ. ນີ້ນະ ຜູ້ຊາຍເຮົາຜູ້ດຽວນີ້ ເອົາແຕ່ 20 ເມຍນີ້ກໍຄົນລະສາມ ລະສາມນີ້ເທົ່າໃດລະ? ໂອ້ຍ ເຂົາໃຫ້ມຶງມາເວົ້າເວີຍ ເຂົາໃຫ້ເຮັດວຽກໂພນ. ບໍ່ ອັນນ້ອງຊາຍຖາມວ່າ ເບິ່ງນັ້ນຕິເຂົາເຈົ້າເຮັດ. ທາງເພິ່ນເວົ້າວ່າບໍ່ໄດ້ລູກ ມັນກ່ຽວກັບຜູ້ຍິງ ເຂົາວ່າມັນກ່ຽວກັບຜູ້ຍິງ ຖ້າຜູ້ຍິງໜຸ່ມໄດ້ເບິດເນາະ ເຫັນບໍ່? ຕົວຂອງເຮົາເອົານ້ອຍໆກໍໄດ້ລູກວ່າ. ແມ່ນບໍ່ວະ? ເອີຍ ໄມ້ດຶງຂຶ້ນເດີ. ເຈົ້າຍັງບໍ່ເຊື່ອ. ໄມ້ອັນດຶງຂຶ້ນເດີ. ຍັງບໍ່ເຊື່ອອ້າຍ. ໄມ້ອັນແຕ່ມັນຢູ່ພື້ນ ບໍ່ແມ່ນອັນກາງ ກາງເນາະ. ເອົາແລ້ວ. ໂອ້ ໄດ້ ເອົາເມຍຫຼາຍກໍໄດ້ບໍ່? ໄດ້ ທາງການບໍ່ມີ ເອົາມານີ້ກໍສາມຄົນ ມາກໍສາມຄົນ. ບັດຜູ້ຍິງນີ້ ແປດຜົວກໍສ່ຳຫັ້ນລະ ແມ່ນບໍ່? ແລ້ວກັບໄປມາເປັນການໄປໃຫ້ມັນ ເຮັດຫຍັງ? ເອົາໄປ ເອົາກາເຟ ແລ້ວເອົາໄປ ແປດຜົວກໍບໍ່ໄດ້ຫາເນາະ ມີຄົນແຈກໃນບ້ານນີ້ ຕົ້ມນ້ຳມັນລວກຂົນລຸກນີ້ ລາພັນ ນົກຫຍັງ? ໂອ້ ນົກກະຈິບບໍ່? ໂອ້ ນົກກະຈິບບໍ່? ເອົາໃຫ້ບໍ່ບັດ ເອົາຂໍຕົວເມຍໜຸ່ມ ໄດ້ເບິດເນາະ ໄດ້ເບິດ. ມັນຊິມື່ນບໍ່ລູກພຽງຫັ້ນ? ທີ່ໝໍອີສັງອັນເຂົາຝາກເມຍໝໍ 21 ຄົນ ບໍ່ ມີບໍ່? ເອົາ ໝໍອັນທີ່ເວົ້າ ໝໍສັດດຳແລ້ວກໍยีນະ ບໍ່ ບາງທີເຂົາ ໂອ້ 21 ຄົນຈະໄປນອນນຳຈັ່ງໃດວະ? ເອົາ ເຂົາອັນລວມ ມັນລວມເມຍມັນມາ. ຜູ້ນີ້ຄົນສຸດທ້າຍນີ້ໄດ້ລູກສາມຄົນ ຜູ້ນີ້ເຂົາຕົກລົງ. ໂອ້ ໝໍເຮັດບໍລິສັດດຳບໍ່? ທີ່ຊິມາຮັບເມືອນະ ສັດດຳບໍ່? ເຂົາ ສູ່ຄົນອັນນັ້ນບໍ່ ໄອ້ ອິດສະລາມ ອິດສະລາມ. ກໍສັດດຳມັນແມ່ນກ່ອນໜ້ານັ້ນ. ໂອ້ ຕອນນັ້ນ ອັນນັ້ນກໍຖ້າຮູ້ກັນຄືໃຫ້ ເງິນຕາມ ເມຍຄົນນີ້ສຸດທ້າຍ ອາຍຸ 21 ປີ ບໍ່? ໂອ້ ລູກ 40 ປາຍຄົນ ໂອ້ 40 ປາຍແລ້ວ ຕັ້ງ 21 ຄົນ 40 ປາຍຄົນ ຕັ້ງໝູ່ບ້ານໃດ ໝູ່ບ້ານໜຶ່ງນີ້ເນາະ. ເມຍ 21 ຄົນເນາະ. ໂອ້ ຈ້າ ອັນຜູ້ນີ້ສອງ ຜູ້ນັ້ນສາມ. ມີເມຍຫຼາຍຂະໜາດ ຄົນມີເງິນເນາະ ເນາະ. ມັນກໍກົດໝາຍບ້ານເຂົາກໍອຳນວຍໃຫ້. ແຕ່ບ້ານເຮົາບໍ່ໄດ້ດອກ. ຄັນຄືຜູ້ຍິງອະ ເຈົ້າຊິເອົາ 20 ຜົວກໍບໍ່ເກີນເຈັດແປດຄົນໃຫ້ລູກເຈົ້າຫັ້ນນະ. ເຈົ້າຊິເອົາ 20 ຜົວກໍບໍ່ເກີນແປດຄົນດອກລູກເຈົ້າເນາະ. ຍິນໃຫ້ໂລດ ເອົາຫອມກ້ຽວ ຍິນຫອມກ້ຽວໃຫ້ລາວຫັ້ນ. ອໍ ເຈົ້າຍິນໃຫ້ໂລດຈ້ະ ເຈົ້າຍິນໃຫ້ເຂົາຊິຕີກັນອີກອະ. ຕີກັນອີກກໍຊິວ່າເຂົາບໍ່ດີອີກອະ. ເຊື່ອແບບງົວນີ້ ເຈົ້າຢາກໄດ້ງົວງາມນີ້ ເຈົ້າໄປຊື້ມາໂລດ ພໍ່ພັນມັນນີ້ ມາສາມງົວເຈົ້າ ພໍ່ແມ່ສິບແມ່ນີ້ ເອົາຕົວເທິງຕົວດຽວງາມເບິດ. ວ່າຊັ້ນບໍ່? ມັນຢູ່ທີ່ພໍ່ພັນ. ວ່າຊັ້ນບໍ່? ເອົາແລ້ວ ແຕ່ພໍ່ພັນດີເດີ ເກີດວ່າແມ່ພັນບໍ່ດີອະ ງາມ ງາມບໍ່ພໍບໍ່? ງາມ ມັນສອດພໍ່ຫຼາຍ. ໂອ້ ໂອ້ຍ ມັນບໍ່ແມ່ນຕົວເຊື້ອບໍ່? ເອົາເຊື້ອແຕ່ ແມ່ນ ພໍ່ມັນ ພໍ່ພັນມັນນີ້ເນາະ ມັນກະສອດພໍ່ ແບບໄກ່ຕີເດ້ ໝູ່ຍັງວ່າ ເອົາໄກ່ແມ່ມາສຳບາດນີ້. ແລ້ວຢາກຖາມຄວາມຄິດໄດ້ວ່າ ໄກ່ຕີຫັ້ນ ລູກທີໜຶ່ງ ເປັນຫຍັງເຂົາຄືບໍ່ເອົາຂ້ອຍ? ຕອນນັ້ນເຂົາບໍ່ຮູ້ເນາະ ເຂົາບໍ່ມັກໄກ່ຕີ. ເຂົາວ່າຜູ້ທີໜຶ່ງມັນບໍ່ເປັນຈັ່ງໃດ ມັນຕີບໍ່ເກັ່ງ. ລູກທີໜຶ່ງມັນນະ ເຈົ້າຍັງເຂົາຖາມຫາບໍ່ລະໄກ່ແມ່ ເຂົາຖາມຫາແຕ່ໄກ່ຜູ້ເນາະ. ເອົ້າ ເຂົາຖາມຫາແຕ່ໄກ່ຜູ້. ເອົາແຕ່ພໍ່ພັນມັນ ແມ່ມັນບໍ່ຕ້ອງເອົາ. ແມ່ມັນຫັ້ນໂຕດຽວເຂົາກໍໄລ່ເກົ້າໂຕ 10 ໂຕ. ອໍ ເຂົາຖາມຫາແຕ່ພໍ່ພັນ. ອາຈານ ເຈົ້າຍົກມືໂລດ ເຈົ້າບໍ່ຕ້ອງຍໍ ຈັກບໍ່? ໃຜ? ລູກໃຜ? ໂອ້ ນ້ອງເມຍຕົວນີ້. ນີ້ ນີ້ ພໍ່ບ້ານ ສ່ຽວພໍ່ບ້ານນີ້ບໍ່ໄດ້ເລື່ອງເດ້. ເລີຍ ບັດເອົາອອກກັນ ໝູນໄປຢູ່ດ້ານນີ້ແນ່. ໂອ້ຍ ພີ່ກັບໃຜຊິໄປໃຫ້ຄົນ ເຮົາລົງເລີຍ. ໂອ້ຍ ເຮຍຫຼາຍແທ້ ເຈົ້າເຮັດຈັ່ງໃດນັ້ນນະ ກູກໍບໍ່ໄດ້ເຮຍເດີບ້ານນີ້. ໄດ້. ໂອ້ຍ ຕີເວີຍ ເຮີ້ຍ ມັນມາຕີໄກ່ຕາຍຕາຍຫວາ? ໂອ້ຍ ໂອ້ຍ ຈະແມ່ນທັນກັນເນາະ ລອງສ່ຽວເດີ ຮະ ເກືອບບໍ່ຫຍັງ. ນີ້ນະ ລາວກໍຊິບໍ່ເປັນບໍ່ ລາວກໍເປັນຊ່າງ ຮະ. ເອົາເດັກ ເອົາເດັກຕາມເດີ ເດີ. ເຮັດຕິດໃສ່ໂລດ ຖອດປັບໂລດ ຕິດໂລດ. ຂ້ອຍເບິ່ງສຳຫົວໜ້າຈິດນີ້ກໍຈອດໄດ້ນະ ຊັ້ນນະ ເອົາເຫຼັກໜາບໃສ່ກໍຈອດໄປ ຊິມີຫຍັງ ນີ້ຈອດ ຊ້ຳຈອດຊິບໍ່ໄດ້ບໍ່ເນາະ. ໂອ້ຍ ບໍ່ຄ່ອງມັນກໍຈອດໄດ້ຊັ້ນລະ. ບໍ່ຄ່ອງເລີຍ ມືສະໝັງນະຈອດ. ກໍແມ່ນ ກິນມາຫຼາຍເຮືອນເດີ ຄ່ຳ. ນີ້ໃສ່ນ້ຳບໍ່ຫຼາຍນີ້ແມ່ນບໍ່? ເອົາປິດນ້ຳແມ່ ເອົານ້ຳມາໃສ່ນ້ຳ ລອງປັ່ນ. ໂອ້ຍ ສາຍໄຟບໍ່ໄດ້ຮົ່ວບໍ່ ຢ້ານວ່າເນາະ. ອໍ ຊ້າແລ້ວເນາະ ພໍ່ເຮັດທາງ ໄປສະຕາຍ ວັດຊິຊ້າເດ້ເນາະ. ເມື່ອກິນເຂົ້າເພນບໍ່ໄດ້ກໍຊິມາໃໝ່ ຫິວເຂົ້າລະ ເຂົ້າບໍ່ໄດ້ກິນ ບໍ່ໄດ້ ເອົາມັນຢູ່ໄດ້ ມັນໄດ້ສາມຫຼ່ຽມໄດ້ຕົວນັ້ນ ເອົາຕະຂໍຕໍ່ໄວ້ ນີ້ເອົາໄຂ່ສາມຫຼ່ຽມກ່ອນໄດ້ບາດໜຶ່ງ ໄຂ່ດອກມີບໍ່ ໄຂ່ກໍດອກຢູ່ ເພາະວ່າຂ້ອຍກຸ້ມຂ້ອຍ. ອໍ 4 ໂມງເຄິ່ງເອງ. ນີ້ລາບປາ ຍັງໄປສາມປັກ. ໂອ້ ຍັງສາມປັກຢູ່. ໂອ້ ໂຕວ່າ ໂຕວ່າ ແບບວ່າ ຍັງໄປປັກດຽວ. ມັນມີເຄື່ອງໝູ່ເດ້ ຈົນບໍ່ເຫັນໄດ້ເຫັນຈັກດີເນາະ. ໂອ້ ຄັກລະອຽດດີໆ ຍອມວ່າ ເນາະ. ເວົ້າເລື່ອງນີ້ ວ່ານິໄສນີ້ ເອີຍ ດັງໄປເຮັດຫຍັງ? ໄປເດີນຕົ້ມກາເຟບໍ່? ໄປວ່າ ບໍ່ມີໝໍ້ໄປວ່າ. ບໍ່ ບໍ່ຊິຂາໄກ່ສູ່ກິນ ປະຢັດ. ເປັດບໍ່ ເປັດມື້ຄືນບໍ່ໄດ້ ບໍ່ໄດ້ເຫຼືອບໍ່? ເຫຼົ້າ ໂອ້ ນ້ຳຫອມ ນ້ຳຫອມ. ກິນໄດ້ ຖ້າມາເມົານະ. ແມ່ນແລ້ວ ຊ່ຳນີ້ອັນຢູ່ໄດ້ແລ້ວ ເພາະວ່າເຮົາກິນໃຫ້ມັນມີ ເພິ່ນວ່າໄດ້ກິນເປັນຢາເນາະ. ໂອ້ ເພິ່ນກໍໜັກຄືກັນເນາະ. ໜັກອີ່ຫຼີ. ບໍ່ວ່າອີກຢ່າງເຈົ້າອາຍຸຫຼາຍໄປໜັກກໍບໍ່ໄດ້ເດ້ ອັນຕະລາຍ ຄືເຂົາ ເຂົາເຫັນເບິ່ງທີ່ໄດ້ກິນເຫຼົ້ານີ້ ປະສາດແຕກ ເປັນສະໝອງເລີຍເດ້ ເຂົາເບິ່ງໃນໂທລະສັບ ແຕ່ວ່າໃຫ້ເຂົາເບິ່ງເດ້ ເຂົາວ່າ ຢາກເວົ້າ ຢາກບອກກໍໄດ້ ແຕ່ບອກກໍ ດຽວບອກປານໃດແລ້ວ ຊິບອກຢູ່ ເພາະວ່າມັນກໍດີເຈົ້າເອງຫັ້ນແຫຼະ ແກ້ເຈົ້າເອງ ແກ້ທັງຮ່າງກາຍນະ ເຈົ້າ ເຂົາເອີ້ນວ່າຊິສະບາຍ ຍັງວ່າທຸກຢູ່ ແຕ່ວ່າລະ ມັກຄລິບນີ້ກົດໄລກົດແຊເດີ ພີ່ນ້ອງປ້ອງປາຍ ຄຳວ່າສະບາຍດີ.